ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີຍາມຕອນເຊົ້າ ທີ່ບ້ານສະແລດ ເມືອງເຊໂປນ ແຂວງສະຫວັນນະເຂດ. ຕອນນີ້ເຮົາກໍໄດ້ເດີນທາງມາເຂດວິຖີຊົນນະບົດ ໝູ່ບ້ານປູກກາແຟ ປູກກາເຟ ບ້ານເຮົາເອີ້ນກາເຟ. ມາກັບອ້າຍສີຫອມຄືເກົ່າ ສອງນ້ອງອ້າຍເຮົາ ພາກັນເດີນທາງມາ. ກໍມື້ນີ້ກໍມີເລື່ອງລາວສະຕໍຣີເພີ່ມເຕີມເນາະ ທີ່ຈະມານຳສະເໜີສູ່ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ກໍຄືຕອນຍາມມື້ເຊົ້ານີ້ ຄົນແຖວເຂດຊົນນະບົດນີ້ ມັນຄ່ອນຂ້າງຈະໜາວ ໜາວກວ່າບ້ານເຮົາປົກກະຕິ ເພາະວ່າທີ່ເຮົາຢູ່ນີ້ມັນຢູ່ແຕ່ຈອມພູຈອມຜາເດ້. ສັງເກດເບິ່ງ ຈອມພູຈອມຜາແຫຼະດຽວນີ້ນະ. ມື້ຄືນນີ້ຄວາມໜາວອາບນ້ຳ ຫຼັງຈາກມາແຕ່ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ ແລ້ວກໍພໍດີຄ່ຳ 8 ໂມງ ສ່ຳກັນກັບອາບນ້ຳແຂງ ແບບນ້ຳແຂງເລີຍ ອາບນ້ຳນີ້. ທຳອິດໃນບາດເຢັນໆ ບາດນີ້ບາດອົດ ໃສ່ສະບູ ຍັງໃສ່ສະບູໂຕແລ້ວ ບາດນີ້ພໍປຸບ ພະທາດມັນຈະອອກມາ ຄວາມຮ້ອນມັນຈະອອກມາ ກໍຖືວ່າ ໂອ້ ນອນສະບາຍໂຕ. ບັນຍາກາດເຮົາຊິຖ່າຍໃຫ້ພີ່ນ້ອງເບິ່ງເລັກໆນ້ອຍໆ ອັນທີ່ເຮົາເຫັນນັ້ນນີ້ ເປັນຕົ້ນກາເຟ ກາແຟເດ້. ເຮົາອະທິບາຍບໍ່ໄດ້ ແຕ່ວ່າຄັນຢາກເບິ່ງວ່າລາຍລະອຽດຫຍັງນະ ຕ້ອງໄປເບິ່ງທີ່ຊ່ອງອ້າຍສີຫອມ ລາວຊິອະທິບາຍລະອຽດຫຼາຍ. ອັນນີ້ໝາກກາແຟເດ້ນີ້ ຕົ້ນກາແຟແຫຼະນີ້ ເຂົາປູກຂາຍ ຖືວ່າຫຼາຍ. ເກັບກາເຟບໍ່ນີ້? ຕາກກາເຟ ຕາກກາເຟ ເກັບອັນນີ້ ຊິເກັບນີ້. ໂອ້ ມັນສຸກແລ້ວເນາະ. ຄືເຮົາເຫັນບໍ່ນະ ຊະນິດນີ້ເຂົາເອີ້ນວ່າໝາກກາເຟ ຊະນິດນີ້ກາເຟ ໝາກກາເຟ ກາເຟມີດ ແມ່ນໝົດອັນນີ້ ບໍ່ໄດ້ແມ່ນຕົ້ນນີ້ ແມ່ນຕົ້ນກາແຟເບິດເດ້ນີ້ ເຂົາປູກທົ່ວໆໄປເລີຍນະ. ເກັບອອກມາແລ້ວ ກາເຟໂຕນີ້ນີ້ຕ້ອງໃຊ້ຄວາມຂະຫຍັນໜ້ອຍໜຶ່ງ ເພາະວ່າມັນສູງ ສູງເນາະ ເຮົາຈະເປັນຕອນກິ່ງມັນຕະຫຼອດເດ້ ເພື່ອມີໃຫ້ມັນສູງ ແຕ່ອາຍຸມັນຫຼາຍປີເນາະ. ແມ່ນ ຢູ່ໄດ້ຫຼາຍປີ ຕະຫຼອດເລີຍນະໂຕນີ້. ມາແລ້ວຄົນບໍ່ຮູ້ແລ້ວໄປເກັບກິນມັນບໍ່ໄດ້ແຊບ. ແມ່ນລິກເອົາຈາກກິ່ງທີ່ມັນປົ່ງໃໝ່ ຄັນເຮົາມີລິກນີ້ມັນຈະສູງໄປເລື້ອຍ ໆ. ຊິເກັບກາແຟເດ້ ເກັບການຊິເກັບກາເຟ ເກັບກາເຟ ບໍ່ໄດ້ຂາຍ. ເປັນເສດຖະກິດເຂົາເລີຍເດ້ເນາະ. ແມ່ນ ເສດຖະກິດຕາມລະດູການ. ນີ້ ອັນນີ້ອ້າຍສີຫອມມາເພິ່ນ ສະບາຍດີຄືເກົ່າ. ເພິ່ນຢາກຮູ້ລາຍລະອຽດ ເຂົ້າໄປເບິ່ງຊ່ອງເພິ່ນພີ່ນ້ອງ. ແມ່ນ ເພິ່ນຈະອະທິບາຍລະອຽດ ເຮົານັ້ນມານຳເພິ່ນ ເພາະວ່າເຮົາບໍ່ແມ່ນຄົນທ້ອງຖິ່ນແດ່ ກໍແມ່ນ ຢູ່ກັບຊົນເຜົ່າຫຼາຍປີແລ້ວ. ແມ່ນ ກໍເລີຍສຶກສາວິທີການດຳລົງຊີວິດຂອງເຂົາເຈົ້າເປັນຫຼັກ. ໃສ່ພີໄດ້ເວີຍ ໃສ່ຫົວຄັນໄດ ກາບແບບນັ້ນເລີຍເນາະ. ໂອ້ ໄປໂຕນີ້ໂຕຊ່ວຍເນາະ ກະຊັ້ນລະຂຶ້ນບໍ່ໄດ້ແມ່ນບໍ່? ລະຜິດເດີ ໂຈດເລີຍກະ ຂຶ້ນເລີຍເນາະ. ແຂງໜຽວເນາະ ງາມັນໜຽວເດ້ ໜຽວເນາະ. ເຮັດ ບິດລົງ ໂອ້ ຫູດໆເອົາເລີຍ. ກະວ່າມັນສຸກແບບປະມານ ແລ້ວເຂົາເຈົ້າຫູດເອົາທັງດິບທັງອັນນັ້ນມາເລີຍ. ເວລາຕາກແດດນີ້ມັນຊິສຸກພ້ອມກັນ. ມັນແກ່ເບິດແລ້ວເດ້. ມັນແກ່ເບິດແລ້ວ. ອັນນີ້ຄືວິທີການຕິດມັນກໍ ລອບມາກເລີຍ. ກາຍ ອັນນີ້ຄືວ່າການເຮັດງານຊັ້ນສູງ. ປິດ ມາກິນໃຫ້ເບິ່ງເດີ. ໝາກມັນເປັນສີແດງໆແບບນີ້ເດີ ແບບນີ້. ມັນຊິຫວານໆນະ. ກິນໃນມັນກໍໄດ້ບໍ່? ໄດ້. ຫຍ້ຳກິນເລີຍ. ແຂງ. ບໍ່ມີເຂົ້າໂຄ້ງ ເປັນກາແຟເລີຍນະ. ແມ່ນ. ບໍ່ຄືເລີຍ ຄືຊິເປັນກາແຟ. ມັນຈັກຮູ້ຜູ້ໃດ ກິນກ່ອນໝູ່ ກິນກ່ອນໝູ່ແລ້ວຈຶ່ງຮູ້ເນາະ. ເອົາມາຂົ້ວ ເອົາມາໃສ່ກັບນ້ຳຮ້ອນນີ້. ຜູ້ລອງກິນກາແຟທຳອິດນີ້ກໍ ມັນກໍຄືຊິກິນຫຼາຍແບບແລ້ວນະ ຂ້ອຍເບິ່ງນີ້. ຕາມທຳມະຊາດໄດ້ບໍ່ ຫຼືວ່າປູກ? ຢາງບົງເຂົາເຈົ້າປູກ ບໍ່ໄດ້ສວນລາວຢູ່ໃນກໍໄດ້ ໄປທ່າຢາງບົງ. ມັນເປັນໝູ່ບ້ານເສດຖະກິດເດ້. ອັນນີ້ເຂົາເອີ້ນແຂມ ມີທຸກໝູ່ບ້ານ ແລ້ວກະເປັນປ່າ. ຄັນເບິ່ງໃນແຜນທີ່ເຫັນແຕ່ຕົ້ນກາແຟນະ. ອັນນີ້ເປັນໝູ່ບ້ານເສດຖະກິດ ແລະ ເຮືອນກໍຄ່ອນຂ້າງຈະຫຼັງໃຫຍ່ ບໍ່ເຖິງຂັ້ນວ່າຊິລຳບາກ. ບໍ່ເຖິງຂັ້ນວ່າຊິລຳບາກປານໃດ ພໍຢູ່ພໍກິນ. ກໍຊິມີລົດໄຖ ມີໂຮງສີເຂົ້າ. ໂອ້ ໂຮງສີເຂົ້າມີທຸກຫຼັງເຮືອນເລີຍເນາະ. ບ້ານອັນນີ້ຖືວ່າພໍຢູ່ພໍກິນໄດ໋. ມີແຕ່ຕົ້ນກາແຟພຸ້ນນະທີ່ເຫັນ. ໂອ້ ເຮືອນລາວບັກໃຫຍ່ເນາະ. ຜູ້ ເພິ່ນຊິໄດ້ເລີ່ມຊ່ຳນີ້ ໂອ້ໂຫ ຖອນເງິນມາຫຼາຍຟ້າຫຼາຍປີລະ ເພິ່ນຊິໄດ້ຊ່ຳນີ້. ຄືວ່າແຫຼະ ຄືທຸກຄົນເຫັນ ການຫາເງິນມັນຍາກ. ໂອ້ ຫອຍເປັນພວງຢູ່. ເກັບກາແຟ ເກັບ ພາກັນເກັບ. ເຮົາສັງເກດເບິ່ງ ເຂົ້າມາເບິ່ງບ້ານນີ້ ຄັນບ້ານເສດຖະກິດແຫຼະ ເຮືອນນ້ອຍເຮືອນເລັກຊິບໍ່ຄ່ອຍມີ ກໍພໍຢູ່ພໍກິນ ເຖິງເຮືອນຈະບໍ່ໃຫຍ່ກະ ມັນຈະເປັນແບບນີ້ເດ້ ພໍຢູ່ພໍກິນ ມີໂຮງສີຢູ່ເຮືອນ ຖືວ່າພໍຢູ່ພໍກິນແຫຼະ ບໍ່ເຖິງຂາດເຂີນ. ອ້າວ ຍາມແຂມເຮັດແຂມ ເກັບກາແຟ ບໍ່ແມ່ນແຕ່ຢ່າງດຽວ. ມັນເປັນບາງເຂດ ບາງເທື່ອກັບບ້ານຕິດກັນກັບທຸກກະທຸກເນາະ. ແມ່ນ. ຄືບ້ານນີ້ນີ້ເອີຍ ພໍຢູ່ພໍກິນເລີຍຊ່ຳນີ້. ການໃຊ້ຊີວິດເຂົາເຈົ້າກໍຕ່າງໂລດ ເຮືອນຊານບ້ານຊ່ອງແປນໂລດໃດ໋. ໂອ້ ສະບາຍດີອາຍະ. ໂຮງສີເອງເລີຍເນາະ. ດົນແລ້ວບໍ່ຊື້ນີ້ ໂຮງສີນີ້? ສີເຂົ້າເອງເລີຍເນາະ. ຄົນໃດບໍ່ມີໂຮງສີກໍເຂົາກໍມາສີບໍ່? ເຂົາຈ້າງເນາະ. ຈ້າງເລີຍ. ກະສອບລະ 10 ພັນ 10 ພັນບໍ່? ກະສອບໜຶ່ງ 10 ພັນ 20 ພັນ. ກະສອບໜຶ່ງ 20 ພັນກີບ. ໂຮງສີສ່ວນໂຕ ສ່ວນບຸກຄົນ. ອັນນີ້ນະ ໄດ້ຕຳມືແຕ່ຊ່ວງເວລາໄຟຟ້າດັບເທົ່ານັ້ນນະ. ຜູ້ເລີ່ມມີໂຮງສີກໍໄດ້ ຜູ້ເລີ່ມມີກໍມາຈ້າງສີນຳໝູ່ຢູ່ນີ້ລະ. ລຸ້ນເກົ່າໄດ໋ນີ້. ແມ່ນ ລຸ້ນເກົ່າ. ລຸ້ນເກົ່າເລີຍນະ. ນຳເຂົ້າມາແຕ່ຫວຽດນາມ ຕົວນ້ອຍໆ. ມັນລົ້ມເລີຍ ບໍ່ຢູ່ໃກ້ ມັນລົ້ມ ມັນລົ້ມ ມັນຊິທັບເຈົ້າ. ອັນນີ້ຈຶ່ງແມ່ນບ້ານເສດຖະກິດ ບ້ານພໍຢູ່ພໍກິນ ອັນນີ້ນະ ຈົບເຈືອນີ້ ເຫັນບໍ່? ເຮືອນຊານບ້ານຊ່ອງສະອາດສະອ້າງໂລດໃດ໋. ນີ້ເດ້ຢາງໂບງນີ້ແມ່ນບໍ່? ຢາງໂບງນີ້ ອັນນີ້ນະ ເຂົາໄປຖາກເອົາ ແຕ່ເກົ່ານະບໍ່ມີໃຜປູກ ອັນນີ້ນະ ບໍ່ຮູ້ວ່າພາສາໄທເຂົາເອີ້ນວ່າອີ່ຫຍັງ ອັນນີ້ນະ. ແຕ່ເກົ່ານະ ໄປຖາກເອົາຕາມປ່າຕາມດົງ ເຂົາຊື້ເປັນກິໂລໄດ໋ ຢາງໂບງ ຖາກເອົາແຕ່ເປືອກມັນ. ເດ້ ຕາກຫວຽດມາຊື້ ຂໍແຕ່ເຈົ້າມີນະ ມີຫຍັງກໍຕາມ ມີຫຍັງກໍຢ່າ ຂາຍເປັນເງິນເປັນຄຳໝົດ ຄັນວ່າດຸ. ບາດນີ້ນີ້ ທ່ຽວເຫັນມາຍັງບໍ່ທັນເຫັນໄດ້ວ່າ ທຸກຍາກປາກໝອງອະຫຼີອະຫຼໍນີ້ ແຖວນີ້ ເບິ່ງເຮືອນຊານບ້ານຊ່ອງເຂົາເຈົ້າ ຖືວ່າແຖວເຂດບ້ານນອກຄອກນາ ສ່ຳນີ້ຖືວ່າເປັນບ້ານໃຫຍ່ແລ້ວລະ ຖືວ່າໄດ້ ຖືວ່າມີແລ້ວລະ ສ່ຳນີ້. ມີໂຮງສີເຂົ້າ ມີລົດໄຖນາ ທຸກຫຼັງເຮືອນເລີຍ. ອັນແຂມນີ້ເຊີ ບໍ່ເວົ້າເຖິງ ມັນມີທຸກຫຼັງເຮືອນຢູ່ແລ້ວ. ຄັກບາດນີ້ ໂອ້ ຄັກອີ່ຫຼີ ບ້ານສະແລນເດີ. ບ້ານພໍພຽງ. ສວນຜັກ. ມີແຕ່ເກັບກາແຟລະ. ເຮືອນໃດດຸໝັ່ນອັນນີ້ ສັງເກດເບິ່ງຟືນ ຟືນ ອັນນີ້ຈາກຕົ້ນກາແຟ ຕົ້ນກາເຟ ກາເຟແຄະເຂົາເອີ້ນ ຕັດ ຕັດ ຕັດມາເຮັດເປັນໄຟ. ຟືນເບິ່ງ ດວນບັກໃຫຍ່ ບັກໃຫຍ່. ຍັງບໍ່ທັນເຫັນເດ້ ບ້ານນີ້ບໍ່ມີຟືນດັງ ເຕັມທຸກຫຼັງຄາເຮືອນເລີຍ. ປ້າ ອັນນີ້ໄກ່ຕໍ່ໄດ໋ນີ້ ໄກ່ຕໍ່. ເປັນຫຍັງເຂົາເອີ້ນໄກ່ຕໍ່? ເຂົາເອົາໄປຫຼໍ່ເອົາໄກ່ປ່າ ຫຼໍ່ເອົາໄກ່ປ່າ ແລ້ວບາດນີ້ກະໂດຍວິທີໃດກໍຕາມທີ່ເຂົາຈັບເອົາໄກ່ປ່ານະ ແຕ່ເອົາໝໍນີ້ໄປຫຼໍ່ນີ້ ເພາະວ່າໄກ່ມັນເປັນສັດຫວງຖິ່ນ ມັນໄປຂັນ ເອີ ນີ້ອອນອອກ ນີ້ມາເລີຍເຈົ້າຖິ່ນ ຄືໄກ່ປ່ານະ. ສະວິທີສັງເກດນີ້ກໍສັງເກດງ່າຍໆ ສັງເກດບ່ອນນີ້ແຫຼະ ບ່ອນຕີນມັນ. ຄັນໄກ່ປ່າມັນຈະເປັນສີດຳ ໄກ່ບ້ານມັນຈະເປັນສີແບບນີ້ ຕີນມັນຕ່າງ. ປໍ ເດືອຍມັນນະ ສອງຂໍ້ນິ້ວເດືອຍມັນນະ ແກ່ເລີຍ ບໍ່ໄດ້ແມ່ນວ່າອ່ອນເດ້ນີ້. ອັນນີ້ບ່ອນນອນເພິ່ນລະນີ້ ງາມອີ່ຫຼີ. ໂອ້ ຕ້ອງ ອັນນີ້ແມ່ນການມ້າງເຮືອນ ຊິເຮັດເຮືອນໃໝ່ເດ້. ດຽວຊິພາມາເບິ່ງວ່າການເຮັດເຮືອນເຮັດຊານຢູ່ທາງນີ້ມັນເປັນແບບໃດ. ເຮືອນແບບສະໄໝບູຮານ ດັ້ງເດີມ ຕ່າງກັບສະໄໝແຕ່ເກົ່າ ກໍຄືມັນມີໄຟຟ້າ ມີສັນຍານອິນເຕີເນັດຊື່ໆ ແຕ່ການດຳລົງຊີວິດຍັງຄືເກົ່າ. ອັນນີ້ຝາເດ້ ອັນນີ້ຄືຝາເຮືອນ ເອົາມາສານ. ບາງຄົນກໍບໍ່ໄດ້ສານ ກໍຄືລຽງໆກັນ ກໍເຮັດຝາ ສານໄປນັ້ນກໍໄດ້ຄືກັນ ແຕ່ວ່າມາຈາກໄມ້ພາງ. ອັນພວກນີ້ນະ ບໍ່ແມ່ນໄມ້ໄຜ່ເດີ ໄມ້ພາງ. ຢູ່ທາງພີ້ເຂົາຈະແຍກຊື່ໄດ໋ ຈະຊື່ມັນຈະບໍ່ໄດ້ຄືກັນ. ອັນບາງໆແບບນີ້ກໍເອີ້ນໄມ້ພາງ ຄັນໜາຂຶ້ນມາກວ່ານີ້ເອີ້ນວ່າໄມ້ຊອດ ໜາອີ່ຫຼີແລ້ວເອີ້ນໄມ້ໄຜ່ ມັນຈຶ່ງແມ່ນໄມ້ໄຜ່. ມັນມີຫຼາຍສິບກວ່າແບບ 20 ແບບ ຜົມບໍ່ຈັກ ສະເພາະໄມ້ຕະກູນໄມ້ໄຜ່ເຂົາເອີ້ນນະ. ອັນນີ້ຄືກຳລັງເຮັດເຮືອນ ເຮັດເຮືອນແບບດັ້ງເດີມ ຕ່າງແຕ່ວ່າສະໄໝນີ້ມີສັງກະສີແລ້ວ. ສະໄໝ 20 30 ປີທີ່ແລ້ວນີ້ ມັນບໍ່ມີສັງກະສີ ເຂົາຊິເອົາແບບນີ້ ນີ້ ມັນຫຼົງເຫຼືອຈາກເສດສົງຄາມ. ອັນນີ້ຄືຖັງນ້ຳມັນ ເຂົາຈະມາຜ່າ ເຂົາມາຜ່າໃຫ້ມັນເປັນສີຍາວໆ ແລ້ວຕັດຂອບມັນອອກ ແລ້ວມາຢຽດ ແລ້ວເອົາມາມຸງຫຼັງຄາ. ບໍ່ເຫັນແລ້ວເນາະ ເອົາອັນນີ້ເຮັດມຸງຫຼັງຄາເນາະ ແຕ່ເກົ່າເນາະ. ເກົ່າ ຖັງອັນນີ້ກະພຸຍນ້ຳມັນ. ບໍ່ເຫັນແລ້ວ ເລີ່ມໝົດແລ້ວ ກະພຸຍນີ້ ປີດ ເຂົາເອີ້ນຊື່ຕ່າງກັນ ເຮົາກໍບໍ່ຮູ້ກັນ. ໂອ້ ອັນນີ້ເຮືອນເພິ່ນເນາະ ກະມຸງເອົາສັງກະສີເກົ່າມາ. ນີ້ເດ້ ແມ່ນບໍ່ ກະພຸຍບໍ່? ບໍ່ແມ່ນ ຄືເຮັດແຫຼະ. ສັງກະສີເນາະ ຫຼາຍປີແລ້ວບໍ່ນີ້? ຫຼາຍປີແລ້ວໄດ໋. ແຕ່ວ່າສັງກະສີແຕ່ເກົ່າກັບສັງກະສີດຽວນີ້ຕ່າງກັນເນາະ. ແຕ່ເກົ່າທົນກວ່າເນາະ. ດຽວນີ້ນະບໍ່ເກີນປີສອງປີເຂົາມ້ຽງແລ້ວໄດ໋ ສັງກະສີ. ສະໄໝແຕ່ກ່ອນ ໂອ້ ອັນນີ້ແມ່ນເຮືອນສາມັນສອງເພິ່ນນີ້ ເຮັດແບບດັ້ງເດີມ ວັດທະນະທຳ ຫຼັງນີ້ ອໍ ແຊວໆຢູ່ ເປັນຕາມ່ວນອີ່ຫຼີເນາະ ເປັນຕາມ່ວນອີ່ຫຼີ ຊ່ອຍກັນເຮັດນີ້ຫຼາຍໆຄົນ. ອັນນີ້ກໍຄືເຫັດແຂມ ມັນແຫ້ງແລ້ວເດ້ ພໍມັນແຫ້ງແລ້ວ ແລ້ວບັດນີ້ເກັບຂາຍ ມັນຊິມີລົດເຂົ້າມາຊື້. ອັນນີ້ນະ ມັນເປັນເຮືອນອັນນີ້ນະ ສ່ວນຫຼາຍລະແມ່ນລູກສ້າງຄອບຄົວລະແຍກອອກມາ ກໍຊິມີລູກມີເຕົ້າ ແລ້ວກໍທຳອິດກໍຊິມີເຮືອນຢູ່ຫຼັງໜຶ່ງເນາະ ສົງໄສຕົວນັ້ນເປັນຫຼັງທຳອິດນະ ແລ້ວນີ້ພໍມີລູກມີເຕົ້າແລ້ວຂະຫຍາຍອອກມາອີກ ມັນເລີ່ມຄັບແຄບແລ້ວເດ້. ສ່ວນຫຼາຍລະແມ່ນຜູ້ສ້າງຄອບຄົວໃໝ່ ແຕ່ວ່າກໍບໍ່ເກີນ 5 ປີເນາະ. 2 ຫາ 5 ປີ. 2 ຫາ 5 ປີ ສ້າງຄອບຄົວ ລູກກໍປະມານສອງສາມຄົນແລ້ວໄດ໋ນີ້ ປະມານສ່ຳນີ້. ໃນການມຸງຂອງເພິ່ນນີ້ ເພິ່ນຈະມຸງເປັນຟາກ ຄືເຮົາໄດ້ອະທິບາຍໄປ ອັນນີ້ເອີ້ນວ່າໄມ້ຊອດຕົວນີ້. ຕະກູນໄມ້ໄຜ່ມັນມີຫຼາຍແບບເດ້ ມັນມີໄມ້ຊອດ ໄມ້ພາງ ໄມ້ໄຜ່ ໄມ້ເຫ້ຍ ໄມ້ກະຊະ ໄມ້ຫຍັງຫຼາຍຢ່າງ ເຫັນບໍ່? ອັນນີ້ແມ່ນເຮືອນສ້າງຄອບຄົວໃໝ່ ຫຼັງນ້ອຍໆເລັກໆແບບນີ້ນະ. ອັນນີ້ກໍໜ້າຈະເປັນເຮືອນພໍ່ແມ່ຈຸ້ມເຈ້ຍດຽວກັນ ກໍຄືຍາດຕິພີ່ນ້ອງດຽວກັນ ແບບນີ້ໄດ໋. ອັນນີ້ກໍເປັນສ້າງເຮືອນໃໝ່ ອີກປະມານ 5 ປີ ຫຼື 10 ປີນີ້ ເຮົາມາເຂດນີ້ນີ້ແທບຈະບໍ່ມີແລ້ວໄດ໋. ບາດນີ້ເລີ່ມຊິເຮືອນຫຼັງໃຫຍ່ ປີໜ້າມານີ້ໜ້າຈະໄດ້ມ້າງເຮັດເຮືອນແລ້ວເດ້. ເຫັນບໍ່? ສັງເກດເບິ່ງເສົາເຮືອນລຽນສັບລາບຢູ່ນີ້ ເຫັນບໍ່? ນັບມື້ນັບເບິ່ງຍາກລະ ເລີ່ມຊິນ້ອຍເຂົ້າ ນ້ອຍເຂົ້າລະ. ວັນເສົາວັນອາທິດມາເຮັດຫາເງິນແລ້ວ ຈັກຫານຫາເງິນໄວເດ້. ເດັກນ້ອຍກະບໍ່ເຖິງຄຳວ່ານ້ອຍແຮງ ສອງ ສີ່ ຫ້າ ໄດ້ກຳມະກອນຢູ່ຫ້າຄົນ. ຈ້າງບໍ່ນີ້? ຄົນລະຈັກພັນນີ້ນະ? ຄົນລະ 2,000. ໂອ້ ໄດ້ ກິໂລ ຄ່າແຮງໃຫ້ເຂົາເຈົ້າ ກິໂລລະ 2,000. ແມ່ນ ດຽວເຂົາຫັກແລ້ວ ເຂົາກໍຈະມີຂອງເພິ່ນຂອງມັນ ແລ້ວກໍໄປຕິດ ຖ້າວ່າໄດ້ 2 ກິໂລກໍໄດ້ເງິນຢູ່ 4,000 ກີບເນາະ. ຊື້ຂະໜົມເນາະ. ເອີ ແລກຂະໜົມ ແລກປຶ້ມຂຽນ. ແມ່ນ ອັນນີ້ກໍເປັນການຊ່ອຍຕົວເອງ ຊ່ອຍເຫຼືອຕົວເອງໄດ້ແລ້ວ. ຝຶກທັກສະກໍແມ່ນ ຝຶກທັກສະໃນການເອົາຕົວລອດ. ແມ່ນ ເອົາຕົວລອດ ບໍ່ໄດ້ຂີ້ຄ້ານເດ້ ເດັກນ້ອຍແຖວບ້ານນອກບ້ານນາ ມີຫຍັງເຮັດກໍເຮັດ. ຕໍ່ກັບເນາະ ແກເນາະ ວ່າມັນຕໍ່ກັບເວີຍເນາະ. ຕາສະອອນເພິ່ນແບບນີ້ແຫຼະ ເຮົາມາ ແຕ່ສຳລັບເຮົາມັນກໍເປັນເລື່ອງແບບປົກກະຕິ ແຕ່ວ່າຄົນທີ່ຢູ່ຫ່າງໄກອອກຈາກບ້ານເມືອງ 20-30 ປີນີ້ກໍ ໂອ້ ຜູ້ເຫັນເພິ່ນກໍບາງຄົນນ້ຳຕາໄຫຼໄດ໋ ຄິດຮອດຕອນຢູ່ບ້ານ. ແຕ່ຍັງມີຢູ່ອີກປະມານ 10 ປີ ຄ່ອນຂ້າງຈະໜ້ອຍແລ້ວ ມັນກໍເລີ່ມພັດທະນາໄປແລ້ວ. ເອົ້າ ພີ່ນ້ອງເອີຍ ມື້ນີ້ພາພີ່ນ້ອງມາເລາະເນາະ ຄັກຢູ່ບໍ່ພີ່ນ້ອງ? ຄັນວ່າຖືກໃຈກໍຄອມເມັນເປັນກຳລັງໃຈໃຫ້ພວກເຮົາແດ່ເດີ. ຄລິບວິດີໂອທີ່ເຮົາໄດ້ປ່ອຍລົງນະ ທີ່ຈິງເຮົາໄດ້ອັບໄວ້ບ່ອນທີ່ຈຸດທີ່ມີສັນຍານ ເຮົາກໍໄປຖ່າຍຄລິບເຂດທີ່ບໍ່ມີໄຟຟ້າ ແລ້ວກໍບໍ່ມີສັນຍານໄດ໋. ຄັນພີ່ນ້ອງມັກກໍເປັນກຳລັງໃຈໃຫ້ພວກເຮົາແດ່ ເພາະວ່າໃນການເລີ່ມຕົ້ນໃໝ່ດຽວນີ້ກໍມັນອາດຈະບໍ່ຄັກປານໃດພີ່ນ້ອງ ແຕ່ກໍຂໍກຳລັງໃຈນຳພີ່ນ້ອງແດ່ເດີ. ເຮືອນຈາກບ້ານຊ່ອງເຮົາມານີ້ກໍເປັນວິຖີຊີວິດກຳລັງຈະລົບເລືອນຫາຍໄປແລ້ວເດ້ ມັນຊິບໍ່ມີໄດ້ອີກໃນອະນາຄົດອີກ 5 ປີ 10 ປີ ໂອ້ ເລີ່ມຊິບໍ່ມີແລ້ວເດ້. ອັນນີ້ກໍເປັນຄືພາບຄວາມຊົງຈຳ ມັນກຳລັງເປັນໝູ່ບ້ານທີ່ກຳລັງພັດທະນາ ຖືວ່າເປັນໝູ່ບ້ານທີ່ພໍຢູ່ພໍກິນ. ເອົ້າ ຄລິບກໍຈົບພຽງເທົ່ານີ້ກ່ອນ ຖ້າວ່າຜິດພາດປະການໃດ ເຮົາຂໍໂທດຂໍອະໄພນຳເດີ. ລໍຕິດຕາມສະຕໍຣີເລື່ອງລາວຕໍ່ໄປ ເຮົາຊິໄປເຂດໃດ ຊິບັນລະຍາຍອອກມາແບບໃດ ພາບແບບໃດ ພ້ອມຮັບເບິ່ງຮັບຊົມນຳກັນເດີພີ່ນ້ອງເດີ. ອ້າວ ຂໍຂອບຄຸນ ຂໍຂອບໃຈຫຼາຍໆ ສະບາຍດີ.